ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ. ມື້ນີ້ກໍມີໂອກາດພາທຸກຄົນຫາເລາະແນວກິນຄືເກົ່າຫັ້ນແຫຼະທຸກຄົນ. ຕັ້ງແຕ່ກ່ອນປີໃໝ່ແມ່ນບໍ່ໄດ້ອອກເລາະເລີຍທຸກຄົນ ມີແຕ່ງານຕູດເລື້ອຍໆ. ດຽວນີ້ກໍແລງລະ ຈະພາທຸກຄົນອອກຕອນແລງເນາະ ກ່ອນຈະມີເວລາກໍແລງລະ. ມື້ນີ້ເຮົາກໍມາລຸ້ນເບິ່ງນຳກັນວ່າເຮົາຊິມີແຕ້ມຝາກພີ່ຝາກນ້ອງບໍ່ເນາະ ຊິມີແນວປັ້ນແລງບໍ່. ເຮົາກໍຊິຂຶ້ນຫ້ວຍຄືເກົ່າທຸກຄົນ ຫາເລາະແນວກິນຕາມຫ້ວຍນີ້ແຫຼະ ບໍ່ມີຫຍັງກໍເກັບຜັກເກັບໜໍ່ກັບເຮືອນນະ. ແລະ ອີກຢ່າງມື້ນີ້ເຮົາກໍຊອກເຫັດແດ່ ເພາະວ່າຝົນຕົກມື້ກ່ອນເນາະ 2 ວັນ ມື້ນີ້ເຫັດໜ້າຈະອອກ. ໄປທຸກຄົນ ມາລຸ້ນເບິ່ງນຳກັນວ່າຊິໄດ້ຫຍັງແດ່ມື້ນີ້. ນີ້ທຸກຄົນ ຝົນຕົກແລ້ວໝາກແຂ້ງກໍງາມເດ້. ດຽວຂາກັບເຮົາຊິມາເອົານະ. ກຳລັງງາມທຸກຄົນ. ດຽວຂາກັບເຮົາຊິມາແວ່ເອົາ ບາງທີໄດ້ເຫັດກໍແກງໃສ່ນຳກັນກໍຄັກໄດ໋ທຸກຄົນ. ພຸ້ນກໍມີ. ໂອ້ ທຸກຄົນ ກຳລັງຍ່າງເຂົ້າຫ້ວຍມາ ປືນບໍ່ກິນຊີ້ນທຸກຄົນ. ນົກອືດ ເຂົາເອີ້ນວ່ານົກເຂົາຂຽວເນາະ ຍ່າງຢູ່ນ້ຳຫັ້ນ ຍິງບໍ່ແຕກ ຍິງບໍ່ເຂົ້າທຸກຄົນ ມີແຕ່ແກັບແຕກ. ຊາດ ປືນບໍ່ກິນຊີ້ນມື້ນີ້ທຸກຄົນ. ຊິມີແຕ້ມບໍ່ນີ້ແມ່? ຊ່ວຍຕັ້ງແຕ່ເລີ່ມຕົ້ນ. ໂອ້ ຢູ່ບັກໃກ້ໆທຸກຄົນ ນີ້ ຢູ່ນີ້. ໂອ້ ຄັນແຕກແລ້ວບໍ່ເຫຼືອ. ໄປ ເຮົາຊິຈອບມືຕື່ມ ຊິໄດ້ກິນບໍ່ມື້ນີ້? ເອົາ ທຸກຄົນ ເຮົາໄດ້ເຫັດອີກແລ້ວ. ເຫັດອອກ ຄອນເກົ່າທີ່ເຮົາເຄີຍໄດ້ຫັ້ນແຫຼະ. ມັນຢາກເນົ່າແລ້ວທຸກຄົນ. ເຮົາເລືອກເອົາແຕ່ໃບດີມັນ ເອົາໄປແກງໃສ່ໝາກແຂ້ງເມື່ອກີ້. ດຽວເຮົາກັບໄປຈະໄປແວ່ເອົາ. ກີ້ຍິງນົກກໍບໍ່ໄດ້ກິນ ປືນບໍ່ກິນຊີ້ນທຸກຄົນ. ສັບແຕກປະບາດໜຶ່ງ ບໍ່ເຂົ້າ ເລີຍບໍ່ມີແຕ້ມຊ້ຳ. ດຽວຖ້າເບິ່ງວ່າຕໍ່ໄປນີ້ຊິໄດ້ ຊິແຕກບໍ່ ຫຼືວ່າບໍ່ແຕກຄືເກົ່າ. ຄັນວ່າບໍ່ແຕກຄືເກົ່າກໍຊິໄດ້ອົດແຫຼະທຸກຄົນ ຊິໄດ້ກິນຜັກກິນເຫຍື່ອບາດນີ້. ມາທຸກຄົນ ແຕ້ມແລກແຫກໝານ ນີ້ ນົກຫຍັງ ລອງຍິງເບິ່ງທຸກ ລອງຍິງເບິ່ງທຸກຄົນ ວ່າມັນຊິແຕກບໍ່ແຕກ ເອົາປືນ ແຕກຢູ່ທຸກຄົນ. ຕອນຍິງນົກອັນໃຫຍ່ຢູ່ວ່າ ບໍ່ກິນ ບໍ່ຢາກກິນນົກໃຫຍ່ ມາກິນນົກນ້ອຍທຸກຄົນ. ເອົ້າ ຈັ່ງໃດກໍແຕ້ມແລກມາແລ້ວທຸກຄົນ. ແລ້ວບັດນີ້ເຮົາກໍຈະໄດ້ພາທຸກຄົນເຝົ້າຖ້າຍິງກະຮອກແຫຼະທຸກຄົນ ເພາະວ່າດຽວກໍແລງລະ ເຮົາຄອຍຈອບຂຶ້ນມາກໍບໍ່ໄດ້ຍິງຫຍັງ. ແນວໃດກໍຕິດຕາມເບິ່ງນຳກັນທຸກຄົນ. ໂຕນີ້ກ້ວຍສຸກທຸກຄົນ ມັນກິນໄດ້ລະ. ແລ້ວຢູ່ພຸ້ນກໍມີຕົ້ນໜຶ່ງ. ໂຕນັ້ນກໍສຸກທຸກຄົນ. ບັດນີ້ເຮົາກໍຈັດແຈງບ່ອນນັ່ງເຮົາຮຽບຮ້ອຍທຸກຄົນ ມີແຕ່ນັ່ງຖ້າບັດນີ້ ນັ່ງລຸ້ນເບິ່ງວ່າຮອກຊິເຂົ້າບໍ່. ຄັນວ່າຮອກເຂົ້າ ເຮົາກໍໜ້າຈະມີແຕ້ມນະທຸກຄົນເນາະ ຄັນວ່າຍິງແຕກ. ຄືວ່າດຽວນີ້ກໍ 5 ໂມງ 5 ໂມງປາຍແລ້ວທຸກຄົນ ແຕ່ຍັງເວັນ ແຕ່ວ່າຍັງບໍ່ມືດ. ຮອກນີ້ມັນຈະມາຕອນແລງໆໜ້ອຍໜຶ່ງທຸກຄົນ ມັນໃກ້ຈະມືດແລ້ວຈຶ່ງມາປົກກະຕິ ແຕ່ວ່າມື້ນີ້ມັນຊິມາບໍ່ ມີແຕ່ມາລຸ້ນນຳກັນທຸກຄົນ ເບິ່ງວ່າຊິມີແຕ້ມຝາກພີ່ຝາກນ້ອງບໍ່ເນາະ. ເມື່ອກີ້ໂດດຄລາບາດໜຶ່ງ ຄິດວ່າແມ່ນຮອກທຸກຄົນ ຕົກໃຈໝົດ ເບິ່ງແມ່ນແມງກະເລັນນ້ອຍ. ເຮົາຈະຍິງແລ້ວກໍຖ້າຮອກ ຢ້ານຮອກບໍ່ມາທຸກຄົນ ກໍເລີຍບໍ່ຍິງຊ້ຳທຸກຄົນ. ລຸ້ນຖ້າຮອກ ຄັນຮອກບໍ່ມາກໍບໍ່ໄດ້ກິນຫຍັງແລ້ວທຸກຄົນເນາະ. ຕິດຕາມເບິ່ງນຳກັນທຸກຄົນ. ແຕກເປັນສອງບາດໄວ້ທຸກຄົນ. ໄດ້ຍິນສຽງຕົກຢູ່ ແຕ່ວ່າຈະຕາຍຫຼືບໍ່? ດຽວຈະພາທຸກຄົນໄປເກັບເບິ່ງ ຢັດປືນກ່ອນບາດໜຶ່ງ. ກີ້ເຮົາຍິງໄປ ຈັກຖືກບໍ່ຖືກຮູ້ທຸກຄົນ. ມັນຢູ່ໄກເດ້ທຸກຄົນ ມັນບໍ່ເຫັນດີເດ້. ຍິງໄປຈັກຖືກບໍ່ຖືກຮູ້. ດຽວຈະພາທຸກຄົນໄປເກັບເບິ່ງ ແລ້ວກໍລຸ້ນເບິ່ງກັນວ່າຊິມີແຕ້ມບໍ່. ເອົ້າ ທຸກຄົນ ຖືວ່າຫອກກໍບໍ່ເຂົ້າດອກ. ຄັນວ່າເຂົ້າເຮົາກໍບໍ່ເຫັນ ເພາະວ່າມັນຢູ່ໄກເນາະ. ສ່ວນຫຼາຍຫອກມັນມາໂຕຢູ່ໄກພຸ້ນ ໂຕຢູ່ໃກ້ ໝາກປີຢູ່ໄກນີ້ບໍ່ມາທຸກຄົນ. ດຽວນີ້ຊິພາກັນໄປເກັບເບິ່ງ ຈັກມີແຕ້ມຫຼືບໍ່ມີເນາະ ແຕ່ວ່າໄດ້ຍິງສອງບາດ. ໄປລຸ້ນເບິ່ງນຳກັນວ່າຊິມີແຕ້ມບໍ່ ຫຼືວ່າບໍ່ມີແຕ້ມ ຊິໄດ້ກັບເຮືອນລ້າບໍ່ເນາະທຸກຄົນເນາະ. ໄປລຸ້ນເບິ່ງນຳກັນ. ໝາກປີຢູ່ເທິງນີ້ທຸກຄົນ. ນີ້ ມັນໜ້າຈະຕົກຢູ່ແຖວນີ້ ແຕ່ດຽວນີ້ຍັງບໍ່ເຫັນໂຕເທື່ອ. ມັນແຕກເປັນສອງບາດໄວ້ທຸກຄົນ ປືນ. ຢ້ານແຕ່ຊິບໍ່ຖືກຊື່ໆ. ແຖມຍັງໄກເດ້. ບໍ່ເຫັນທຸກຄົນ. ແຕ່ໄດ້ຍິນສຽງຕົກຢູ່ ໄດ້ຍິນສຽງຕົກ ແຕ່ວ່າໜ້າຈະບໍ່ຕາຍເລີຍ. ບໍ່ໄດ້ແລ້ວທຸກຄົນ. ເອົ້າ ບາດທຳອິດກໍພາດໄປແລ້ວທຸກຄົນເອີຍ. ໂອ້ ແຕ້ມທຳອິດພາດແລ້ວທຸກຄົນ ບໍ່ມີໂຕ. ໄດ້ຍິນສຽງຕົກຢູ່ ເພາະວ່າເຮົາຍິງມັນແຕກສອງບາດໄວ້ເນາະ ແລ້ວບາດນີ້ໄດ້ຍິນສຽງຕົກລົງ ຫຼືວ່າມັນເປັນນຳມັນໂດດຊື່ໆບໍ່ເນາະ. ບໍ່ມີແຕ້ມທຸກຄົນ. ໄປລຸ້ນເບິ່ງໂຕທີສອງພຸ້ນ ຊິໄດ້ຫຼືບໍ່ໄດ້. ຄັນວ່າບໍ່ໄດ້ກໍສະແດງວ່າມື້ນີ້ກັບເຮືອນໂຕເປົ່າທຸກຄົນ. ເອົາ ໄປລຸ້ນເບິ່ງນຳກັນໂຕທີສອງ. ທຸກຄົນ ວ່າຊິໄປຊອກໂຕທີສອງແລ້ວກໍຊອກອີກຮອບໜຶ່ງເບິ່ງ ບໍ່ແນ່ໃຈ. ເຫັນທຸກຄົນ ມັນຕົກລີ້ ເອີ ມັນຕົກລີ້ຢູ່ກ້ອງຂອງໄມ້ນີ້ ມັນຕົກລີ້ຢູ່ກ້ອງຂອງໄມ້ ກ້ອງຂອງໄມ້ນີ້. ເອີ ທຸກຄົນ ເອົ້າ ພໍມີແຕ້ມ. ເກືອບຊິໄປບ່ອນໃໝ່ແລ້ວເດ້ທຸກຄົນ ເກືອບຊິຖິ້ມ ຕັດສິນໃຈຊອກອີກຮອບໜຶ່ງ. ເຫັນທຸກຄົນ ໂອ້ ເກືອບທຸກຄົນ ເກືອບບໍ່ໄດ້. ເອົ້າ ໝານ ໜຶ່ງຄົນ ໜຶ່ງ ທຸກຄົນ ໝານໜຶ່ງແຕ້ມ. ດຽວໄປລຸ້ນເບິ່ງໂຕທີສອງກັນວ່າຊິໄດ້ບໍ່. ເກືອບຖິ້ມທຸກຄົນ. ໂອ້ ເອົ້າ ໜຶ່ງແຕ້ມແລ້ວ. ໂຕທີສອງ ໂຕທີສອງເຮົາຍິງຢູ່ເທິງນີ້ທຸກຄົນ. ນີ້ ມັນມີໝາກກ້ວຍສຸກ ໝາກກ້ວຍສຸກ ແຕ່ມັນມາກິນຢູ່ໝາກປີນີ້. ຕົກກໍໜ້າຈະຕົກຢູ່ແຖວນີ້. ໂຕນີ້ແຮງໄກທຸກຄົນ. ເອົ້າ ທຸກຄົນ ຖືວ່າຊອກໄປຊອກມາສຸດຂີດລະ ບໍ່ເຫັນ. ສະແດງວ່າມັນຍິງບໍ່ຖືກທຸກຄົນ ມັນໄກເດ້ ຕັ້ງແຕ່ເທິງພຸ້ນລົງມາໃຕ້ພີ້ ຍິງແລ້ວໄດ້ຍິນສຽງມັນໂດດລົງໃບຕອງນີ້ເນາະ ໃບກ້ວຍແຫ້ງ ແລ້ວກໍຄິດວ່າມັນຕົກ ຄິດວ່າມັນຊິຕາຍຊັ້ນດອກເນາະ ແຕ່ກໍບໍ່ໄດ້ ຊອກບໍ່ໄດ້ທຸກຄົນ ຖືວ່າໄດ້ແຕ່ໜຶ່ງແຕ້ມ. ໄປ ສາຊິພາກັນຍ່າງອອກໄປນອກທາງພຸ້ນແຫຼະ ໄປເກັບໝາກແຂ້ງເນາະ ໄປໃສ່ແກງເຫັດພຸ້ນແຫຼະທຸກຄົນ. ເກັບຜັກນີ້ໄປໃສ່ແກງເຫັດພ້ອມທຸກຄົນ ມັນເປັນຜັກແປ້ນປ່ານະ ເອົາໄປໃສ່ໃຫ້ມັນຫອມ. ມັນອອກຢູ່ຕາມປ່ານີ້ ເອົາໜ້ອຍໜຶ່ງ ສີ່ຫ້າໃບ ໃສ່ແກງເຫັດໃຫ້ມັນຫອມ. ຖືພໍແລ້ວທຸກຄົນ ໃສ່ມັນຫອມ. ແຂ້ງກຳລັງງາມທຸກຄົນ ເອົາໄປແກງໃສ່ເຫັດ ຫຼືວ່າໄປຕົ້ມກັບແຈ່ວກໍໄດ້ ຈີ່ກໍໄດ້ນະທຸກຄົນເນາະ ກຳລັງງາມເລີຍ. ພວກໃຫຍ່ເດ້. ດຶງລົງມາລະຫັກຊ້ຳທຸກຄົນ. ໄປ ພໍລະທຸກຄົນ ເຮົາເອົາສ່ຳນີ້ພໍລະ ໄປໃສ່ແກງເຫັດຊິ. ເອົ້າ ທຸກຄົນ ຖືວ່າເຮົາກໍຍ່າງອອກມາຮອດນອກລະ ອອກຈາກປ່າມາຮອດນອກແລ້ວນະທຸກຄົນເນາະ. ແລ້ວບັດນີ້ການຫາຢູ່ຫາກິນເຮົາມື້ນີ້ກໍພໍມີແນວຢູ່ແນວກິນນີ້ທຸກຄົນ ໄດ້ເຫັດແດ່ ເຫັດແກງໜຶ່ງ ໝາກແຂ້ງນະທຸກຄົນ ແຂ້ງ ເອົາໄປແກງໃສ່ນຳກັນ ແຊບຢູ່. ແລ້ວກໍໃສ່ຜັກແດ່ເນາະ ໄປເກັບຜັກຢູ່ບ້ານໃສ່ຕື່ມ. ແລ້ວບັດນີ້ສຳລັບເນື້ອປາ ຊີ້ນປາຂອງເຮົາເນາະ ໄດ້ຢູ່ສອງແຕ້ມ ນົກແດ່ ຮອກແດ່ໂຕໜຶ່ງ ເກືອບບໍ່ໄດ້ທຸກຄົນເອີຍ. ຊອກແມ່ນ ຊອກແທ້ຊອກວ່າເກືອບທໍ້ໃຈລະ. ແລ້ວບັດນີ້ຊອກອີກເທື່ອໜຶ່ງຊະວ່າເຫັນທຸກຄົນ. ແລ້ວບັດນີ້ເຮົາຍິງສອງບາດຕົກສອງໂຕ ໂຕທີສອງຊອກບໍ່ເຫັນ ຈັກແມ່ນມັນຕົກ ຫຼືມັນໂດດອະທຸກຄົນ ກໍບໍ່ແນ່ໃຈເນາະ ກໍເລີຍເຮັດໃຫ້ພາດໄປ ໄດ້ແຕ່ໜຶ່ງແຕ້ມນີ້ແຫຼະທຸກຄົນ. ເອົ້າ ຊັ້ນຖືວ່າການຫາເລາະຫາກິນເຮົາມື້ນີ້ກໍພໍມີແຕ້ມທຸກຄົນ ມີແນວປັ້ນແລງເນາະ. ເອົ້າ ຖືວ່າໝານຢູ່ມື້ນີ້ ສອງແຕ້ມ ນົກໂຕໜຶ່ງ ຮອກໂຕໜຶ່ງ. ເອົ້າ ຊັ້ນຖືວ່າທ້າຍນີ້ກໍຂໍຂອບໃຈເນາະ ສຳລັບຜູ້ທີ່ເຂົ້າມາຕິດຕາມ ແລະ ຜູ້ທີ່ເຂົ້າມາຊົມ. ແລ້ວວິດີໂອນີ້ກໍຈະໄດ້ປະໄວ້ສ່ຳນີ້ກ່ອນທຸກຄົນ ແລ້ວມື້ໜ້າພໍ້ກັນໃໝ່ເນາະ. ຂໍຂອບໃຈຜູ້ທີ່ເຂົ້າມາຕິດຕາມເນາະ ທັງຜູ້ເກົ່າ ແລະ ຜູ້ໃໝ່ເນາະ ຂໍຂອບໃຈ. ຝາກຊ່ອງນຳເດີ.